ອ້າວ ໂອເຄ ພີ່ນ້ອງເອີຍເນາະ ບັດນີ້ກະເຮົາຍັງຢູ່ໃນເຮືອນໃນຊານຂອງທາງນ້ອງໄກ່ທອງຄືເກົ່າ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າເພິ່ນເຈາະນ້ຳບາດານເສັດເນາະ ພີ່ນ້ອງເນາະ ນີ້ເພິ່ນກະຖ້າເອົາເງິນຢູ່ ພີ່ນ້ອງເອີຍເນາະ. ເສັດລຽບຮ້ອຍ ພີ່ນ້ອງເອີຍ ບໍ່ເຫັນຕອນເພິ່ນປະກອບເນາະ ກໍບໍ່ເປັນຫຍັງ ພີ່ນ້ອງເອີຍ ກໍຄືວ່າລຽບຮ້ອຍເບິດແລ້ວເນາະ. ສະບາຍດີ. ໂດຍ ສະບາຍດີ. ສະບາຍດີນ້ອງໄກ່ທອງ. ໂດຍ ສະບາຍດີ. ອອກດີຢູ່ບໍ່? ໂດຍ. ໂອ້ ນີ້ເນາະ ພີ່ນ້ອງ ເພິ່ນອອກດີຢູ່ ປະກອບລຽບຮ້ອຍເນາະ. ຊິໄດ້ເອົາເງິນເອົາຄຳໃຫ້ກ່ອນເດີ. ໂດຍ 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 ເຈົ້າ. ຊິໄດ້ເອົາເງິນເອົາຄຳໃຫ້ກັນທັງເບິດ 4 ລ້ານເນາະ. ໂດຍ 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 ໂດຍ. ເອົາ ໃຫ້ເຈົ້ານັບເບິ່ງ. ນັບເບິ່ງແຕ່ລະອັນ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອເຄ ສະບາຍດີ. ສະບາຍດີ. ແມ່ນ້ອງ ອັນນະ ໄກ່ທອງ ເປັນຈັ່ງໃດ ຫຸງອີ່ຫຍັງອັນນີ້ຫະ? ເຮັດກິນ. ເຮັດກິນ ແກງເຫັດ. ແກງເຫັດ. ໂດຍ ປໍ ໄດ້ເຫັດມາແຕ່ໃສນີ້ຫະ? ຊື້. ໂອ້ ເຫັດນາງຟ້າ ຄືວ່າເຫັດນາງຟ້າເກີດໃນຂອນ. ໂດຍ ເຫັດນາງຟ້າ. ຄືວ່າມັນເກີດໃນຂອນນີ້ ພາໄປຫານີ້. ບໍ່ແມ່ນເນາະ. ໂອ້ ຊື້ມາເນາະ. ເປັນຈັ່ງໃດຄວາມຮູ້ສຶກບາດນີ້ ໄດ້ນ້ຳບາດານແລ້ວ? ດີໃຈ. ດີໃຈ. ໂດຍ. ອໍ ດີໃຈ. ໂດຍ. ດີໃຈແຫຼະ ຕັ້ງໃຈເດີ ຕັ້ງໃຈອັນນີ້ແຫຼະ ດູແລນ້ຳບາດານ. ໂດຍ. ແລ້ວກະຕັ້ງໃຈໃນປູກຝັງລ້ຽງສັດອີ່ຫຍັງນີ້ແຫຼະເດີ. ໂດຍ. ໃນເມື່ອໄດ້ແລ້ວກະສູ້ໆຕໍ່ໄປເດີ. ໂດຍ. ບາດນີ້ຜູ້ໃຫຍ່ເພິ່ນເບິ່ງຢູ່ໄດ໋ນະ ເຮັດໄດ້ບາດນີ້ ຊິມີຫຍັງຕອບບຸນແທນຄຸນເພິ່ນບໍ່ນີ້? ຮະ? ບໍ່ມີອີ່ຫຍັງ. ເພິ່ນເບິ່ງເຮົາຢູ່ເດ້ຕອນນີ້ຫະ. ເອົາ ໂອເຄ ພີ່ນ້ອງເອີຍເນາະ ບັດນີ້ກະເຮົາຍັງຢູ່ໃນເຮືອນໃນຊານຂອງທາງນ້ອງໄກ່ທອງຄືເກົ່າ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າເພິ່ນເຈາະນ້ຳບາດານເສັດເນາະ ພີ່ນ້ອງເນາະ ນີ້ເພິ່ນກະຖ້າເອົາເງິນຢູ່ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ຄືວ່າເສັດ ເພິ່ນຕິດຕັ້ງລຽບຮ້ອຍແລ້ວເນາະ. ເສັດລຽບຮ້ອຍ ພີ່ນ້ອງເອີຍ ບໍ່ເຫັນຕອນເພິ່ນປະກອບເນາະ ກໍບໍ່ເປັນຫຍັງ ພີ່ນ້ອງເອີຍ ກໍຄືວ່າລຽບຮ້ອຍເບິດແລ້ວເນາະ. ສະບາຍດີ. ໂດຍ ສະບາຍດີ. ສະບາຍດີນ້ອງໄກ່ທອງ. ໂດຍ ສະບາຍດີ. ສະບາຍດີ. ອອກດີຢູ່ບໍ່? ໂດຍ. ໂອ້ ນີ້ເນາະ ພີ່ນ້ອງ ເພິ່ນອອກດີຢູ່ ປະກອບລຽບຮ້ອຍເນາະ. ສັດດົງໆເລີຍເນາະ ຖົມ ໂຕນີ້ກໍຖົມລຽບຮ້ອຍເລີຍເນາະ. ໂດຍ. ນ້ຳກໍໄຫຼແຮງຢູ່ເດ້. ອັນນີ້ສູບອອກກ່ອນແມ່ນບໍ່? ໂດຍ. ສູບອອກກໍເຈົ້າກໍອັນໃຊ້ໄດ້ຢູ່ ນ້ອງປຸ້ຍ. ໂດຍ. ຜືດຢູ່ບໍ່? ບໍ່ຜືດ ທຳມະດາ. ທຳມະດາເນາະ. ໂດຍ. ປ່ຽນເລີຍ ເອົາວ່າເລີຍ. ປ່ຽນກັນສູບບໍ່ບັດນີ້? ໂດຍ. ເອົາປ່ຽນກັນສູບອອກໄປບັດນີ້. ສູບແລ້ວລະ. ເອົາ ໂອເຄ ພີ່ນ້ອງເອີຍ ບາດນີ້ກະຊິໄດ້ຈ່າຍເງິນຄ່ານ້ຳບາດານເພິ່ນກ່ອນ ກະຊິໄດ້ຈ່າຍເງິນໃຫ້ທາງລຸງເພິ່ນກ່ອນເນາະ ພີ່ນ້ອງເອີຍ ຄືວ່າເພິ່ນກະເປັນຂາປະຈຳຫັ້ນລະເນາະ ພີ່ນ້ອງເນາະ ທີ່ວ່າລຽກໃຊ້ລຽກຫາເພິ່ນໄດ້ປະຈຳເນາະ ຫຼັງຈາກອັນເຈາະເສັດເນາະ ພີ່ນ້ອງເນາະ ເປັນຈັ່ງໃດ ອັນນ່າ ອຸປະສັກເນາະ ໂດຍ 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 ອຸປະສັກຫຼາຍອີ່ຫຼີລຸງ ເອົາ ບໍ່ຕ້ອງນົບກໍໄດ້ເນາະ ນົບມັນຕະຫຼອດນະ ເອົາ ກໍຄືວ່າມື້ວານນີ້ກໍຫຍຸ້ງຍາກເນາະ ໂດຍ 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 ຫຍຸ້ງຍາກໃນການເຈາະເນາະ ໂດຍ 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 ລົດເພິ່ນກໍຕາຍເນາະ ໂອ້ຍ ມັນແນວເປ່ເພ ເຮັດໄດ້ ຍອມແຫຼະ ອົດເອົາເດີ ໂດຍ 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 ສູ້ ໆ ໂດຍ ເນາະ ສູ້ຕໍ່ໄປ ໂດຍ ໂດຍ ເອົາ ຖ້າເປັນວຽກເປັນງານ ຈັ່ງຊິລຽກໃຊ້ລຽກຫາໃໝ່ເນາະ ໂດຍ ໂດຍ ກໍຖືວ່າ ໂດຍ ໂດຍ ເຈາະກະງ່າຍຢູ່ໂຕນີ້ເນາະ ແຕ່ວ່າທໍ່ແຕ່ລົດມັນຕາຍເນາະ ໂດຍ ໂດຍ ແມ່ນໆ ຫວ່າງຫັ້ນທ່ຽງບໍ່ ເຮົາເຈາະຫວ່າງຫັ້ນ ທ່ຽງເນາະ ທ່ຽງ ທ່ຽງເນາະ ມາຕອນນີ້ກໍປະມານ 4 ໂມງແລງ 4 ໂມງແລງ ໂດຍ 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 ຖືກແລ້ວ ເນາະ ກໍຊິໄດ້ເອົາເງິນເອົາຄຳໃຫ້ກ່ອນເດີ ໂດຍ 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 ເຈົ້າ ຊິໄດ້ເອົາເງິນເອົາຄຳໃຫ້ກັນທັງເບິດ 4 ລ້ານເນາະ ໂດຍ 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 ເອົາ ໃຫ້ເຈົ້ານັບເບິ່ງ ນັບເບິ່ງແຕ່ລະອັນ ເອົາມາ ຂ້ອຍຊິໃຫ້ເຈົ້ານັບທີລະຄັດກ່ອນ ມັນຈັ່ງຈັບຖະໜັດ ຈັບນັບເປັນໃບນະ ປຸບໆໆ ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄົບ 1 ລ້ານ ເອົານີ້ຈັບເອົາ ເພາະວ່າ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ 2 ລ້ານ ອີກຄັນໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂຕນີ້ ສາມ ແລ້ວກໍສີ່ ໂຕນີ້ເນາະ ໂດຍ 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 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄົບ ໂອເຄ ພີ່ນ້ອງເອີຍ ໂດຍ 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 ເນາະ ກໍຄືວ່າຈົບເປັນທີ່ຮຽບຮ້ອຍເນາະ ສາທຸ ເອົາ ຂອບອົກຂອບໃຈເດີ ສາທຸ ຂອບບຸນຂອບຄຸນເດີ ທີ່ອັນ ສາທຸ ອຸດສ່າຢູ່ນຳກັນຈົນຄ່ຳຄືນເນາະ ໂດຍ ລົດເສຍກໍຢູ່ເນາະ ໂດຍ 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 ເອົາ ຂໍໃຫ້ຢູ່ດີມີແຮງເດີ ສາທຸ ເອົາ ແບບວ່າມີຫຍັງກໍຊິລຽກໃຊ້ລຽກຫາເຈົ້າໃໝ່ ສາທຸ ເນາະ ໂດຍ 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 ເອົາ ໂອເຄ ສາທຸ ເນາະ ກໍຊິໄດ້ພາກັນກັບເລີຍບໍ່ນີ້ ຫຼືໃດ? ກັບນອນເຮືອນພີ່ອ້າຍນີ້ແຫຼະ ອໍ ໂດຍ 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 ເຮືອນລຸງນີ້ແຫຼະ ຄັນມີຫຍັງກະຈັ່ງວ່າກັນໃໝ່ເນາະ ໂດຍ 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 ເອົາ ໂຊກດີ ເອົາ ໂອເຄ ພີ່ນ້ອງເອີຍ ໂດຍ ໂດຍ ບໍ່ລະກະຊິໄດ້ໄປຕິດຕາມເບິ່ງອີກທີໜຶ່ງເດີ ໂດຍ ໂດຍ ເນາະ ພີ່ນ້ອງເອີຍ ເລາະເບິ່ງນ້ຳອີກທີໜຶ່ງພຸ້ນ ຖືວ່າເສັດເປັນທີ່ຮຽບຮ້ອຍເນາະ ນີ້ພີ່ນ້ອງເອີຍ ນີ້ເນາະພີ່ນ້ອງ ຕັດພາບມາຢູ່ທາງນີ້ ຄອບຄົວນ້ອງໄກ່ທອງ ເອົ້າ ສະບາຍດີ ນ້ອງໄກ່ທອງ ສະບາຍດີ ນ້ອງພອນ ສະບາຍດີ ອັນນະ ພໍ່ນ້ອງໄກ່ທອງ ຜູ້ ນ້ອງປຸ້ຍ ສະບາຍດີ ໂດຍ ສະບາຍດີ ສະບາຍດີນ້ອງນາງ ໂດຍ ສະບາຍດີ ໜາວເບິດທຸກຄົນເນາະ ໜາວ ໜາວ ໂດຍ ເມື່ອຍບໍ່? ເມື່ອຍ ອັນ ຄົນນ້ຳມື້ນີ້ໃດ? ໂດຍ ບອກແລ້ວວ່າສູ້ໆ ເຮັດຂອງຕົວເອງບໍ່ຕ້ອງເມື່ອຍ ໂດຍ ເອົ້າ ສະບາຍດີ ອັນ ສະບາຍດີ ແມ່ນ້ອງ ອັນນະ ໄກ່ທອງ ເປັນຈັ່ງໃດ ຫຸງອີ່ຫຍັງອັນນີ້ຫະ? ເຮັດກິນ ເຮັດກິນ ແກງເຫັດ ແກງເຫັດ ໂດຍ ປໍ ໄດ້ເຫັດມາແຕ່ໃສນີ້ຫະ? ຊື່. ໂອ້ ເຫັດນາງຟ້າ ຄືວ່າເຫັດນາງຟ້າເກີດໃນຂອນ. ໂດຍ ເຫັດນາງຟ້າ ຄືວ່າມັນເກີດໃນຂອນນີ້ ພາໄປຫານີ້. ບໍ່ແມ່ນເນາະ. ໂອ້ ຊື້ມາເນາະ ເຂົາມາຂາຍຖົງເທົ່າໃດນີ້ຫະ? 20 ພັນ. 20 ພັນເນາະ. ໂດຍ ໂອ້ ເຫັດໃນຂອນຫັ້ນບໍ່ໄດ້ອອກບໍ່ຍາມນີ້ຫະ? ບໍ່. ເຫັດບົດຫັ້ນໃດ? ບໍ່ເຫັນອອກ. ບໍ່ເຫັນອອກ. ມັນບໍ່ທັນຄົນ ຫຼືວ່າມັນບໍ່ອອກ? ມັນອອກກໍບໍ່ ມັນບໍ່ທັນຄົນຫັ້ນແຫຼະ. ຄົນຫາຫຼາຍ. ອາກາດໜາວໆ ຊິຫາກິນຍາກກະເນາະ. ໂດຍ ໂດຍ ໂດຍ. ແຫຼ່ງຫາປູຫາປາກໍຄ່ອນຂ້າງຈະ ໂດຍ ຫາຍາກເນາະ. ຢູ່ດີ ໂດຍ ໂດຍ. ເພາະວ່າມັນເປັນເຊນີ້ ປາກໍບໍ່ຄ່ອຍຫຼາຍເນາະ ເຊກົງກາມເນາະ. ໂດຍ. ປາບໍ່ຫຼາຍນີ້ ມັນເປັນພື້ນທີ່ສູງໂຄກນະພີ່ນ້ອງເນາະ. ໂດຍ. ເຂດນີ້ສ່ວນຫຼາຍເຂົາ ຖ້າເຂົາມີທີ່ທາງແລ້ວ ເຂົາຈົກໜອງສະ ເຂົານິຍົມເນາະ. ໂດຍ. ໃຜມີທີ່ທາງຫຼາຍກໍຈົກໜອງສະວ່າຊີ້ເນາະ. ໂດຍ ໂດຍ ໂດຍ. ແລ້ວກະລ້ຽງປູລ້ຽງປາເຂດນີ້ພີ່ນ້ອງ ສ່ວນຫຼາຍເນາະ. ສ່ວນຫຼາຍກະຊາວບ້ານນີ້ກໍຊິຊື້ຢູ່ຊື້ກິນໃນຕະຫຼາດເນາະ. ໂດຍ ໂດຍ. ຄ່ອນຂ້າງຈະຫາຍາກ ນອກຈາກວ່າເຮົາປູກຝັງລ້ຽງສັດກິນເອງເນາະ. ໂດຍ ໂດຍ. ຊຸມເຈົ້າກະອັນນ່າເດີ ເຮັດປູກຝັງຫັ້ນແຫຼະ ລ້ຽງສັດຄືວ່າແຫຼະ ລ້ຽງເປັດລ້ຽງໄກ່ຫຍັງຂຶ້ນ ພໍໄດ້ຢູ່ໄດ້ກິນເນາະ. ໂດຍ ໂດຍ ໂດຍ. ໝາກຖົ່ວໝາກແຕງກໍປູກພໍໄດ້ຕຳເນາະ. ແຕ່ວ່າມື້ອື່ນພຸ້ນເດີ ຊິຊື້ມາໃຫ້ເດີ. ໂດຍ ໂດຍ. ເບ້ຍໝາກຖົ່ວເນາະ. ໂດຍ. ເອົາ ພີ່ນ້ອງເອີຍ ມາສອບຖາມນ້ອງໆເພິ່ນອີກທີ ເປັນຈັ່ງໃດ ຄືວ່າ FC ເພິ່ນວ່າ ໂອ້ ບໍ່ໄດ້ໄປຫາງູບໍ່ມາ? ບໍ່ ຢ້ານງູຂົບ. ນ້ອງປຸ້ຍ ອັນນ່າ ນ້ອງປຸ້ຍວ່າ FC ເພິ່ນຖາມມາ ບໍ່ໄດ້ ອັນນ່າ ນ້ອງບໍ່ໄດ້ພາງູມາປີ້ງກິນອີກບໍ່ວະ? ບໍ່. ກິນ ມັກເນາະ ມັກກິນງູເນາະ. ໂດຍ. ງູແຊບວ່າຊັ້ນນະ. ໂດຍ. ແຕ່ບໍ່ກິນງູຂຽວ. ໂດຍ ງູຂຽວ ກະຕ່າຍຈະກິນງູຂຽວ. ງູຂຽວບໍ່ກິນເພິ່ນວ່າ. ໂດຍ. ງູຊິວບໍ່? ໂດຍ. ງູຊິວກໍຮູ້ດາ. ພາສາລາວເທິງຮ້ອງງູຊິວ. ໂດຍ. ງູຊິວເນາະ. ໂດຍ. ແຕ່ວ່າມັນໂຕຂຽວໆ ເຂົາເອີ້ນງູຂຽວ ພາສາລາວເດີ. ເນາະ ແລະ ສ່ວນຫຼາຍນີ້ ອັນນ່າ ງູຫຍັງນີ້ມັນອອກໃດ໋ ງູກາງຄືນນະ ພວກງູເຫົ່າ ງູຫຍັງນີ້ ລະວັງນະ ມັນໜາວຊີ້ເນາະ. ນີ້ໃນປ່າໃນອັນນີ້ນີ້ ມັນມັກຂຶ້ນມານອນນຳຄົນ ມານອນນຳເຈົ້າ ອັນຕະລາຍເດ້ນີ້. ງູກະບ້າມັນມັກອອກມາເດ້ ແບບຊີ້ ທີ່ລະວັງເດີ ເຮັດແປນໆໄວ້ເດີ. ມັນມັກຂຶ້ນໄປຫຸ້ມຫໍ່ບໍ່ໄດ້ ອຸ່ນໆນີ້ ມັນຕ່ຳໆເຮືອນຈັ່ງຊີ້ ລະວັງ. ນອນໄປນອນມາເຕັງ ໂອ້ໂຫ ມັນກັດເຂົ້າກໍອັນຕະລາຍເລີຍເນາະ. ໂດຍ. ລະມັດລະວັງເດີ. ພຸ້ນ ທາງລົດນາວາດານກະຊິໄດ້ເດີນທາງກັບແລ້ວເນາະ. ຂອບອົກຂອບໃຈເດີ. ອ້າວ ຂອບໃຈພີ່ນ້ອງເອີຍ ຂອບຄຸນຂອບຄຸນເພິ່ນທີ່ເນາະ ໂອກາດໜ້າຈັ່ງວ່າກັນໃໝ່ເນາະ. ແມ່ນເລີຍ. ໂດຍ ເອົາ ໂອເຄ ພີ່ນ້ອງເອີຍ. ໂອ້ ມາບັດນີ້ຫາ ລຽບຮ້ອຍເບິດຮົ້ວເນາະ. ໂດຍ. ອໍ ຖືໄວເຕີບແລ້ວນີ້. ຊິໃສ່ຕາໜ່າງບໍ່ ຫຼືຊິເຮັດຮົ້ວຖີ່ໆເອົານີ້ຫະ? ມັນບໍ່ມີຕາໜ່າງ. ບໍ່ມີຕາໜ່າງ. ຕາໜ່າງນີ້ມັນແຍງຂຽວກໍໄດ້ເນາະ. ຟັງເບິ່ງ ຖ້າງົບທີ່ວ່າຊື້ສັງກະສີເດີ. ໂດຍ. ຊື້ສັງກະສີ ແລ້ວກະຊື້ໄມ້ນີ້ ມັນເຫຼືອ ເຮົາຈັ່ງຊິໄປຊື້ແຍງມາອ້ອມໃຫ້ເດີ. ໂດຍ. ຟັງເບິ່ງກ່ອນ ເພາະວ່າທາງງົບເອື້ອຍໆອ້າຍເພິ່ນຝາກມາ ໃຫ້ຊື້ຝາແຖບ ແລ້ວກະມື້ວານນີ້ກໍຊື້ໄປເບິດຢູ່ປະມານ 1,490,000 ພັນເນາະ 1,490,000 ພັນ ແລ້ວກະໃນສ່ວນທີ່ເຫຼືອເຮົາກໍຍັງຊິຊື້ໄມ້ນີ້ແຫຼະພີ່ນ້ອງ ສັ່ງມາແລ້ວ ໄມ້ໂຄງຫຼັງຄາເຮືອນ ເພາະວ່າທາງຊ່າງເພິ່ນບໍ່ທັນໄດ້ເອົາມາສົ່ງມື້ນີ້ເນາະ ເພິ່ນວ່າເຄື່ອງມືຕາຍ ເພິ່ນວ່າ ເຮັດນຳບໍ່ທັນ ເພິ່ນວ່າ ໂທມາບອກເວັນນີ້ເດີ. ປົກກະຕິກໍໄດ້ມື້ນີ້ແຫຼະເນາະ. ໂດຍ. ເຈົ້າອົດລໍເອົາກ່ອນເດີ ອົດເອົາກ່ອນເດີ. ໂດຍ. ນອນອັນນີ້ກ່ອນ ນອນໜາວກ່ອນ. ໜາວຈົນຊິຕາຍ. ນາງວ່າ ໂອ້ຍ ນາງໄກ່ທອງວ່າ ຜະລຶກວ່າ ເອົາແມ່ເອີຍ ຜະລຶກວ່າໜາວ ຜະລຶກວ່າເຢັນນີ້ ຕາຍແລ້ວແມ່ເອີຍ ມາ ມາແມ່ ຂໍກອດເຈົ້າແດ່. ເມື່ອຄືນນີ້ ໂອ້ ມັນຕ້ອງກອດກັນແຫຼະ ໜາວຈັ່ງຊີ້ເນາະ. ໂດຍ ໂດຍ ນອນ ໂດຍ ໂດຍ ນອນແບບບຽດກັນຄືປາກະປ໋ອງໄວ້ກ່ອນເນາະ. ໂດຍ ໂດຍ ອົດເອົາເນາະ. ເປັນກ່ອນເນາະ ເປັນແລ້ວອັນນີ້ ຈະເປັນແລ້ວ. ເຮັດຈັ່ງໃດ ອົດເອົາກ່ອນເນາະ. ໂດຍ ໂດຍ ດຽວໃຫ້ມີຜ້າແຖບກ່ອນພີ່ນ້ອງເອີຍ. ໂດຍ. ແຕ່ວ່າເອົາຂຶ້ນໄປບັງອັນຝາແຖບນີ້ມາແລ້ວ ມີແລ້ວເນາະ ແຕ່ວ່າລໍຫຼັງຄາເທົ່ານັ້ນລະພີ່ນ້ອງເອີຍ. ນີ້ຝາແຖບເພິ່ນແອ້ມຕົວນີ້ ນີ້ພີ່ນ້ອງເອີຍ ລົມເບິ່ງດູ ລົມໜາວ ໂອ້ຍ ພັດມາ ນີ້ຄືເປີດຕູ້ເຢັນນີ້ພີ່ນ້ອງເອີຍ. ເບິ່ງດູ ໜາວໂພດໜາວໂພ. ປີນີ້ແບບອາກາດປ່ຽນແປງແຮງເນາະ ເພາະຝົນຕົກທັງປີເລີຍພີ່ນ້ອງເອີຍ. ຝົນນີ້ຍັງບໍ່ຢຸດຈົນເທົ່າທຸກມື້ນີ້ເນາະ ອີກສອງສາມມື້ນີ້ໜ້າຈະມີຝົນນີ້ ເບິ່ງຊົງນີ້ເນາະ. ແລ້ວກະບວກໃສ່ກັບໜາວເນາະ ອາກາດມັນໂລດໜາວແທ້ໜາວວ່າພີ່ນ້ອງເອີຍເນາະ. ໃນສ່ວນຂອງອັນນີ້ແຫຼະ ອັນນ່າ ສວນເພິ່ນພີ່ນ້ອງ ດຽວໄປເລາະເບິ່ງອີກກ່ອນເນາະ. ນີ້ ໂອ້ ເຮັດຄູຮຽບຮ້ອຍເນາະ. ຄູນີ້ພີ້ແຫຼະ ຊິປູກກັບພີ້ເລີຍແມ່ນບໍ່? ຍາວພີ້ເລີຍເນາະ. ຮອດພີ້ ເອີ ຮອດພີ້ເລີຍເນາະ. ແຖວນີ້ນຳແດ່ເນາະ. ທາງນີ້ກໍຊິຫວ່ານຜັກ. ເອີ ຊິເຮັດເບ້ຍຜັກເນາະ ຜັກກາດຜັກຫຍັງເນາະ. ປໍ ອັນນີ້ຊິປູກຫຍັງອັນນີ້ຮະ? ໂອ້ ທາງອ້າຍອັນນ້ອງໄກ່ທອງ ໂອ້ ໝາກແຕງ ເອີ ນັ້ນແຫຼະ ເຮັດໄວ້ໂລດ. ໂອ້ ຄັກໆໆໆ ດຽວມື້ອື່ນຊິຊື້ມາໃຫ້ໝາກແຕງເດີ. ເອົາ ຊ່ອຍກັນ. ເອີ ໂຕນັ້ນກະຊິປູກຜັກບົວກັບ ເອີ ເອີ ຜັກບົວຜັກກາດ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ກະມອບໝາຍໃຫ້ເພິ່ນເຮັດຕໍ່ໄປເນາະ. ເອົາ ບາດນີ້ກະຊິໄດ້ອັນໃຫ້ທາງຄອບຄົວອັນນ້ອງໄກ່ທອງເນາະ ຂອບບຸນຂອບຄຸນຜູ້ໃຫຍ່ເພິ່ນເນາະ ຄືວ່າທາງແມ່ຕູ້ USA ເນາະ ພີ່ນ້ອງເອີຍເນາະ. ເອົາເນາະ ພີ່ນ້ອງເອີຍ ກະຊິໃຫ້ທາງອັນຄອບຄົວຊຸເພິ່ນເນາະ ຂອບບຸນຂອບຄຸນເນາະ ທາງຜູ້ໃຫຍ່ເພິ່ນເນາະ. ເປັນຈັ່ງໃດຄວາມຮູ້ສຶກບາດນີ້ ໄດ້ນ້ຳບາດານແລ້ວ? ດີໃຈ. ດີໃຈ. ໂດຍ. ອໍ ດີໃຈ. ໂດຍ. ດີໃຈແຫຼະ ຕັ້ງໃຈເດີ ອັນນ່າ ຕັ້ງໃຈອັນນີ້ແຫຼະ ດູແລນ້ຳບາດານ. ໂດຍ. ແລ້ວກະຕັ້ງໃຈ ແລະ ປູກຝັງລ້ຽງສັດອີ່ຫຍັງນີ້ແຫຼະເດີ. ໂດຍ. ໃນເມື່ອໄດ້ແລ້ວກະສູ້ໆຕໍ່ໄປເດີ. ໂດຍ. ບາດນີ້ຜູ້ໃຫຍ່ເພິ່ນເບິ່ງຢູ່ໄດ໋ນະ ເຮັດໄດ້ບາດນີ້ ຊິມີຫຍັງຕອບບຸນແທນຄຸນເພິ່ນບໍ່ນີ້? ຮະ? ບໍ່ມີອີ່ຫຍັງ. ເພິ່ນເບິ່ງເຮົາຢູ່ເດ້ຕອນນີ້ຫະ. ເນາະ ດີໃຈສຸດໆ ວ່າຊັ້ນຊະ. ໂດຍ. ບໍ່ມີຫຍັງຊິຕອບບຸນແທນຄຸນ. ໂດຍ. ເນາະ ເອົາ ແລ້ວຊິເຮັດໄດ້ບາດນີ້? ບາດນີ້ງົງກັນເລີຍບາດນີ້ພີ່ນ້ອງເອີຍ. ເອົ້າ ນັ້ນແຫຼະ ບໍ່ມີຫຍັງອັນນ່າຕອບແທນບຸນຄຸນເພິ່ນກະຊິເຮັດຈັ່ງໃດລະບາດນີ້ ພວກເຮົາກໍທຸກຍາກເນາະ. ໂດຍ. ໂດຍ ໂດຍ. ກະມີແຕ່ວ່າອວຍພອນໃຫ້ເພິ່ນເດີ. ໂດຍ. ອວຍພອນໃຫ້ເພິ່ນ ຂອບບຸນຂອບຄຸນເພິ່ນເດີ. ໂດຍ. ຜູ້ໃຫຍ່ໃຈດີເນາະ ຫຼືວ່າ ໂດຍ ທາງແມ່ຕູ້ USA ນີ້ເພິ່ນກະເປັນອັນຄົນທີ່ມີຈິດໃຈເມດຕາຕໍ່ເພື່ອນມະນຸດເດີ. ເພິ່ນເອັນດູເມດຕາສົງສານຊຸມເຈົ້າເດີ. ໂດຍ. ເນາະ ແບບວ່າທຸກໆບ່ອນເນາະ ໂດຍ ທີ່ເພິ່ນເຫັນຄົນທຸກຄົນຍາກ ເພິ່ນຊ່ອຍມາຕະຫຼອດເລີຍເນາະ. ໂດຍ. ຫຼາຍໆເຂດເນາະ ຫຼາຍໆໝ່ອງ ຫຼາຍໆບ່ອນທີ່ເພິ່ນຊ່ອຍເນາະ. ໂດຍ. ບໍ່ໄດ້ຊ່ອຍແຕ່ອັນນ່າທາງຄອບຄົວທຸກຍາກຢ່າງດຽວເດີ. ໂດຍ. ເພິ່ນກໍຊ່ອຍທາງອັນສາຍບຸນນຳເນາະ ຄືທາງບ່າວຫຼ້ານຳແດ່ ທຸກໆຄັ້ງທີ່ເພິ່ນຝາກມາເນາະ ເພິ່ນຝາກມາ ທາງບ່າວຫຼ້າກໍຕ້ອງຂອບບຸນຂອບຄຸນເພິ່ນ ເພິ່ນກໍຊ່ອຍທຸກໆຄັ້ງເນາະ ໃນການເດີນທາງ ແລ້ວກໍຄ່າຢູ່ຄ່າກິນ ພີ່ນ້ອງເອີຍ ກໍໄດ້ນຳພໍ່ໆແມ່ໆ ໄດ້ທັງອັນນ່າແມ່ຕູ້ ເພິ່ນກໍໃຫ້ຕະຫຼອດເນາະ. ໂດຍ. ຖ້າອາໄສເງິນເດືອນ ພີ່ນ້ອງເອີຍ ອາໄສຍອດວິວຈາກຢູທູບ ກໍບໍ່ຫຼາຍ ພີ່ນ້ອງເອີຍ ລາຍໄດ້ກໍບໍ່ຫຼາຍເນາະ. ຖ້າບໍ່ມີເພິ່ນເນາະ ບ່າວຫຼ້າກໍບໍ່ມີມື້ນີ້ ແລ້ວກໍຊຸມເຈົ້າກໍຊິບໍ່ມີມື້ນີ້ ຖ້າບໍ່ມີຜູ້ໃຫຍ່ທີ່ຄອຍຊ່ອຍເຫຼືອໃຫ້ສູ້ເນາະ ໃຫ້ສູ້ຊົນ ຫຼືວ່າໃຫ້ທຳງານຕໍ່ໄປ ຄືໝາຍຄວາມວ່າທຳງານຊ່ວຍເຫຼືອສັງຄົມຈັ່ງຊີ້ເນາະ. ຊຸມເຮົາກະບໍ່ໄດ້ຫວັງອີ່ຫຍັງຕອບແທນຈາກຊຸມເຈົ້າເດີ ຈິດອາສາ ຊ່ອຍດ້ວຍໃຈເດີ. ແມ່ຕູ້ເພິ່ນກໍຊ່ອຍດ້ວຍໃຈເດີ. ໂດຍ. ທຸກໆຄົນທີ່ເພິ່ນຝາກເງິນມາຊ່ອຍເຫຼືອຄອບຄົວເຈົ້ານີ້ ຊຸມເພິ່ນເຫັນຄວາມທຸກຍາກ ຫຼືວ່າຄວາມລຳບາກຂອງຊຸມເຈົ້ານັ້ນແຫຼະເດີ. ໂດຍ ໂດຍ. ເພິ່ນຊ່ອຍໄປ. ໂດຍ. ຊ່ອຍໄປກະ ໃຫ້ຊຸມເຈົ້າເປັນຄົນດີເດີ. ໂດຍ. ມີຈິດສຳນຶກເນາະ ຮູ້ຈັກບຸນຄຸນເນາະ ແລະກະຊ່ວຍເຫຼືອສັງຄົມຕໍ່ໄປເນາະ. ໂດຍ. ເດີ ຕັ້ງໃຈເດີ ຄືເພິ່ນບໍ່ໄດ້ຫວັງອີ່ຫຍັງນັ້ນແຫຼະ ມີແຕ່ຢາກໃຫ້ຊຸມເຈົ້າເປັນຄົນດີນັ້ນແຫຼະ. ໂດຍ. ຕັ້ງໃຈທຳມາຫາກິນຕໍ່ໄປ. ໂດຍ. ສູ້ກັບຄວາມຍາກຈົນຕໍ່ໄປເດີ. ໂດຍ ໂດຍ. ເນາະ. ໂດຍ. ຢາກໃຫ້ຊຸມເຈົ້າມີຊີວິດທີ່ດີຂຶ້ນເນາະ ເມື່ອກ່ອນບໍ່ເຄີຍມີຫຍັງແມ່ນບໍ່? ເຈົ້າ ເຈົ້າ ເຈົ້າ. ແມ້ແຕ່ທີ່ຢູ່ອາໄສເປັນຂອງຕົວເອງກໍຍັງບໍ່ມີເນາະ. ເຈົ້າ. ຄືຊີ້ແຫຼະ ນ້ຳກະເພື່ອຊິໄດ້ມາ ຄືວ່າຊາທີ່ເຮົາໄປຫາເງິນນີ້ ກະຄືຊິຫຼາຍປີເດ້. ເຈົ້າ. ໄປຫາເງິນເພື່ອຊິໄດ້ນ້ຳເນາະ ສົມມຸດນະ. ໂດຍ ແລ້ວກໍເລື່ອງດິນນີ້ກະ 4-5 ໝື່ນບາດນີ້ ມັນບໍ່ໄດ້ຫາໄດ້ງ່າຍໆ. ໂດຍ. ແມ່ນບໍ່? ໂດຍ. ເນາະ ທຸກສິ່ງທຸກຢ່າງ ກໍຍັງວ່າ ໃຫ້ຊຸມເຈົ້າສຳນຶກບຸນຄຸນເພິ່ນເນາະ ກໍມີແຕ່ວ່າບໍ່ມີຫຍັງ ກໍມີແຕ່ຕັ້ງໃຈເປັນຄົນດີສູ້ຕໍ່ໄປ. ໂດຍ. ເນາະ ສູ້ເປັນຄົນດີ ເຮັດແບບທຳມາຫາກິນແບບບໍລິສຸດນະ ຮັບຈ້າງຮັບບາຍ ຫຼືວ່າຕັ້ງໃຈເຮັດຮົ້ວເຮັດສວນທີ່ເພິ່ນມອບໃຫ້ນີ້ເດີ. ໂດຍ ໂດຍ. ເອົາວ່າຊັ້ນເນາະ. ໂດຍ ໂດຍ ໂດຍ. ສູ້ຕໍ່ໄປເດີ ເປັນກຳລັງໃຈໃຫ້ຄືເກົ່າເດີ. ໂດຍ. ເນາະ ຄືທາງຜູ້ໃຫຍ່ຫຼາຍໆທ່ານກໍຢາກຊ່ອຍໃຫ້ຊຸມເຈົ້ານະມີຊີວິດທີ່ດີຂຶ້ນເນາະ. ໂດຍ. ໃນເມື່ອເຮົາໄດ້ຮັບໂອກາດແລ້ວ ຕັ້ງໃຈ. ໂດຍ. ເດີ ນ້ອງໆ ດີໃຈເນາະ. ໂດຍ. ດີໃຈ. ດີໃຈ. ນ້ອງພອນ. ນ້ອງພອນເປັນປາ ເປັນຂອງ ມີແຕ່ວ່າ ພີ່ນ້ອງເອີຍ ທາງວາລາກະບໍ່ມີຫຍັງຊິຕອບແທນບຸນຄຸນເພິ່ນຄືກັນເນາະ ກະມີແຕ່ຄຳອວຍໄຊໃຫ້ພອນຄືກັນ ພີ່ນ້ອງເອີຍເນາະ ໃຫ້ທາງຄອບຄົວຊຸມເຈົ້າອວຍພອນໃຫ້ເພິ່ນກ່ອນເດີ ຂອບບຸນຂອບຄຸນເພິ່ນກ່ອນ ເອົາ ໂອເຄ. ໂດຍ. ເອົາ. ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີ ຄວາມເຈັບຢ່າມີ ຄວາມໄຂ້ ຄວາມເຈັບຢ່າມີ ຄວາມໄຂ້ຢ່າໃຫ້ມີເດີ ຜູ້ໃຫຍ່ໃຈດີ ສາທຸເດີ ໃຫ້ເຈົ້າຢູ່ດີມີແຮງ ສາທຸ ສາທຸເດີ ຜູ້ໃຫຍ່ກໍຄືທາງແມ່ຕູ້ເດີ. ໂດຍ. ທາງແມ່ຕູ້ ແລ້ວກໍຄອບຄົວເພິ່ນເດີ. ໂດຍ. ແມ່ຕູ້ USA ນີ້. ເອົາ ເອົາ ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈດີ ຄວາມເຈັບຢ່າມີ ຄວາມໄຂ້ຢ່າສູ່ໄດ້ ສາທຸ ຂໍໃຫ້ສຸຂະພາບແຂງແຮງ ສາທຸ ຂໍໃຫ້ເງິນລຳແກ້ວ ຂໍໃຫ້ໄຫຼໄປຫາເຈົ້າເດີ ສາທຸ ສາທຸ ໃຫ້ຫຼັ່ງມາຫາເຈົ້າເດີ ສາທຸເດີ ເອົາ ສາທຸ ເຈົ້າຢູ່ດີມີແຮງ ສາ ທຸ ດີໃຈຫຼາຍ ເອົາ ໂອເຄເນາະ ຈົນນ້ຳຕາຊິໄຫຼພຸ້ນແຫຼະເນາະ ຊິວ່າຈັ່ງໃດເນາະ ເອົາ ທາງວາລາກະບໍ່ມີຫຍັງຊິຕອບບຸນແທນຄຸນຜູ້ໃຫຍ່ເນາະ ທີ່ວ່າຊ່ວຍເຫຼືອມາໃນເຂດນີ້ເນາະ ບໍ່ວ່າຈະເປັນທາງອັນ ຫຼັກໆກັບຜູ້ໃຫຍ່ທາງອັນຊ່ອງບ່າວພອນທີ່ວ່າຊື້ດິນໃຫ້ເດີ. ໂດຍ. ແລ້ວກະທາງວາລາກະໄດ້ສົມທົບຊ່ອຍເພິ່ນ ກະເປັນເງິນເອື້ອຍອ້າຍຈາກທາງອາເມລິກາເນາະ ແລ້ວກະຕໍ່ມາກະເປັນເງິນຂອງແມ່ຕູ້ເຈາະນ້ຳນີ້ເນາະ ກະຂໍໃຫ້ທາງອັນຜູ້ໃຫຍ່ເນາະ ຄືທາງແມ່ຕູ້ກະໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີແມ່ເດີ ຂໍໃຫ້ເຈົ້າມີອາຍຸໝັ້ນຂວັນຍືນເນາະ ລ່ຳລວຍຕະຫຼອດໄປເນາະ ມີເງິນໃຊ້ບໍ່ຂາດຖົງເນາະ ເງິນທີ່ເຈົ້າທານໄປແລ້ວກໍຂໍໃຫ້ເປັນເງິນແກ້ວເງິນທິບເນາະ ອັນນ່າ ຕອບແທນເຈົ້າ ຫຼືວ່າບຸນກຸສົນເນາະ ທີ່ເຈົ້າໄດ້ເຮັດໄວ້ນີ້ ຂໍໃຫ້ໄດ້ບຸນຫຼາຍໆເນາະ ໃຫ້ໄດ້ຜົນບຸນຕອບແທນມາຄື ອັນ 100 ເທົ່າ 1000 ເທົ່າ ແສນເທົ່າ ໝື່ນໆເທົ່າ ລ້ານໆເທົ່າໂລດເດີ ສາທຸເນາະ. ເອົາ ຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຈະເປັນທາງອັນ FC ເນາະ ທີ່ວ່າຕິດຕາມ ຫຼືວ່າຜູ້ໃຫຍ່ທີ່ບໍ່ໄດ້ຊ່ອຍຫຍັງກະຊ່ອຍກົດໄລກົດແຊເນາະ ເບິ່ງຂ້າມໂຄສະນາ ກະຖືວ່ານີ້ແຫຼະຄືການຊ່ວຍເຫຼືອຄອບຄົວຄົນທຸກຍາກເຊັ່ນກັນເນາະ ພໍໃຫ້ມີທັງບໍ່ຫຼ້າເນາະ ມີລາຍໄດ້ເລັກໆນ້ອຍໆເນາະ ຍອດວິວກໍບໍ່ຫຼາຍພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດເນາະ ອາໄສຍອດວິວກະ ອັນລະ 1000 ວິວຈະໄດ້ 1 ຫຼຽນພີ່ນ້ອງເອີຍເນາະ ຄ່າໂຄສະນາມັນກໍບໍ່ໄດ້ຫຼາຍ 5000 ວິວຈຶ່ງໄດ້ອັນ 5 ຫຼຽນເນາະ ກະຍຸກປັດຈຸບັນເນາະ ຄ່າໃຊ້ຈ່າຍໃນປະເທດລາວເຮົາກໍຄ່ອນຂ້າງຈະສູງພີ່ນ້ອງເອີຍ ມີເງິນລ້ານເງິນແສນກໍໃຊ້ແປັບດຽວໜຶ່ງ ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ເພາະວ່າຄ່າຄອງຊີບມັນກະສູງຫຼາຍພີ່ນ້ອງເອີຍ ລາຍໄດ້ກໍພັດຫາຍາກແດ່ເນາະ ຈັກຊິວ່າຈັ່ງໃດ ເອົ້າ ເປັນກຳລັງໃຈໃຫ້ເດີແຕ່ລະຄົນເດີ ສູ້ຕໍ່ໄປເນາະ ມື້ອື່ນຈັ່ງວ່າກັນໃໝ່ອີກ ມື້ອື່ນຊິໄດ້ຊື້ເບ້ຍຜັກມາໃຫ້ເດີ. ໂດຍ ໂດຍ ກະຕັ້ງໃຈເຮັດຮົ້ວເຮັດສວນ ອັນນີ້ໄປກ່ອນ ສ່ວນເລື່ອງຂອງເຮືອນຂອງຊານກະອົດເອົາກ່ອນເດີ. ໂດຍ ເພິ່ນວ່າມື້ອື່ນ ມື້ນີ້ທາງວາລາກະໂທຫາເພິ່ນ ອັນນ່າ ເພິ່ນວ່າເຄື່ອງມືເພິ່ນຕາຍ ເພິ່ນວ່າເຄື່ອງມືປາດໄມ້ເພິ່ນເດີ. ໂດຍ ເອົາ ຊິໄດ້ຢູ່ດອກ ໄດ້ແລ້ວກະ ຄືຕອນນີ້ຄັນມັນອັນນັ້ນກໍມີແຕ່ວ່າໃຫ້ເຈົ້າເກາະມາອີກກໍໄດ້ເນາະ ຫ້ອງໜຶ່ງ ຖ້າມັນບໍ່ພໍກັນຢູ່ເນາະ. ແຕ່ວ່າຂ້ອຍວ່າຊ່ວງນີ້ຫາ ອັນນ່າ ນອນບຽດກັນນີ້ມັນຊິອຸ່ນກວ່າເດ້ ຄັນແຍກທາງມັນບໍ່ໄດ້ເນາະ ເນາະ. ດີບໍ່? ກອດກັນໂລດເດີ. ໂດຍ ຮັກແພງກັນເລີຍ ຄອບຄົວເຈົ້າບໍ່ເປັນຫຍັງເນາະ. ນອນກອດກັນໄວ້ໂລດ ອັນນ່າ ນ້ອງກອດເອື້ອຍ ເອື້ອຍກອດນ້ອງ ອັນນ່າ ເອື້ອຍກອດແມ່ ຫຍັງກໍແລ້ວແຕ່ເນາະ. ມັນຊິໄດ້ມີຄວາມອົບອຸ່ນຂຶ້ນເນາະ. ບໍ່ຕ້ອງວ່າຊັ້ນເນາະ. ໂດຍ ເຮົາກອດແມ່ ຊຸມເຈົ້າກໍກອດກັນເອງ. ໂດຍ ເນາະ ມັນໜາວ ອົດເອົາກ່ອນ. ໂດຍ ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍເນາະ. ທາງວາລະກະຊິໄດ້ອອກໄປຕິດຕາມຄອບຄົວທາງນ້ອງລິນດາກັນຍາຕໍ່ເດີ. ເອົາ ໂອເຄ ກະຊິໄດ້ຈົບຄລິບກ່ອນເນາະ ແຕ່ພຽງເທົ່ານີ້ເນາະ. ຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ. ບາຍບາຍ.